ການມາເຢືອນຂອງພະບາດສົມເດັດພະເຈົ້າຢູ່ຫົວກັບພະລາຊິນີຂອງປະເທດໄທຄັ້ງນີ້ ບອກເລີຍວ່າຄົນລາວຕື່ນເຕັ້ນ ຄົນລາວດີໃຈເນາະພີ່ນ້ອງເນາະ. ບໍ່ແມ່ນຕັ້ງເວົ້າເດ້ພີ່ນ້ອງ, ໂຊລາກໍເປັນອີກຄົນໜຶ່ງທີ່ຮັກໃນມະຫາກະສັດຂອງປະເທດໄທເນາະ. ສະບາຍດີພີ່ນ້ອງ, ສະຫວັດດີຄ່ະພີ່ນ້ອງຈ໋າ, ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ນະຕອນນີ້ກໍເປັນເວລາ 3 ທຸ່ມກວ່າແລ້ວພີ່ນ້ອງຈ໋າ. ສາວຫຼ້າກໍເພິ່ງຊິອາບນ້ຳເສັດເນາະພີ່ນ້ອງ, ຕຽມຕົວຊິເຂົ້ານອນແລ້ວ. ສ່ວນຄົນນ້ອຍກັບພໍ່ກໍເຂົ້າໄປນອນຖ້າແມ່ເປັນທີ່ຮຽບຮ້ອຍເນາະພີ່ນ້ອງ. ບັນຍາກາດບ້ານສາວຫຼ້າສອງມື້ແລ້ວເນາະພີ່ນ້ອງ, ຄ່ອນຂ້າງຊິເຢັນເນາະພີ່ນ້ອງເນາະ, ລົມທັງວັນເລີຍ. ມື້ນີ້ກະອາກາດກະແປປວນເນາະພີ່ນ້ອງ. ຝັ່ງໄທເປັນຈັ່ງໃດເນາະ? ບັນຍາກາດແປປວນຄືບ້ານສາວຫຼ້າຢູ່ບໍ່ເດ? ໃກ້ຊິເຂົ້າສົງການແລ້ວ ຍັງມີຄວາມຮູ້ສຶກວ່າເຢັນຢູ່ເລີຍເນາະ. ຄົນນ້ອຍກະມື້ຄືນນີ້ກະໂຕຮ້ອນທັງຄືນເນາະພີ່ນ້ອງ, ຕື່ນເຊົ້າມາສາວຫຼ້າກະເລີຍໄປຊື້ຢາມາໃຫ້ກິນເນາະພີ່ນ້ອງ. ສ່ວນມື້ນີ້ກະຄ່ອນຂ້າງຊິດີແດ່ເນາະພີ່ນ້ອງເນາະ. ກິນເຂົ້າເສັດ ສາວຫຼ້າກະເອົາຢາໃຫ້ກິນ ແລ້ວກະໃຫ້ພໍ່ເພິ່ນພາເຂົ້າໄປນອນເນາະພີ່ນ້ອງ. ບັນຍາກາດແບບແປປວນແຮງ, ເດັກນ້ອຍກະປັບຕົວບໍ່ທັນເນາະພີ່ນ້ອງ, ກະເປັນໄຂ້ເປັນໜາວກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ມື້ນີ້ສາວຫຼ້າກະມີເລື່ອງລາວທີ່ປື້ມປີຕິຍິນດີມາເວົ້າໃຫ້ພີ່ນ້ອງຟັງເນາະພີ່ນ້ອງ. ກ່ຽວກັບຂ່າວນີ້ບອກເລີຍວ່າຄົນລາວທັງປະເທດມີຄວາມສຸກເນາະພີ່ນ້ອງ. ໃຊ້ຄຳວ່າຄົນລາວທັງປະເທດຢາກເຫັນໂມເມັນນີ້ເນາະພີ່ນ້ອງເນາະ, ກ່ຽວກັບການມາເຢືອນປະເທດລາວຂອງພະບາດສົມເດັດພະເຈົ້າຢູ່ຫົວ ແລ້ວກໍພະລາຊິນີສຸດທິດາຂອງປະເທດໄທເນາະ. ບອກເລີຍວ່າການມາເຢືອນຢ່າງເປັນທາງການໃນວັນທີ 16 ຫາ 18 ມີນາຄົມນີ້ເນາະພີ່ນ້ອງ. ສາວຫຼ້າກະເຫັນຂ່າວນີ້ມາສັກພັກແລ້ວເນາະພີ່ນ້ອງ. ບອກເລີຍວ່າເປັນສິ່ງທີ່ດີເນາະພີ່ນ້ອງ. ມີແຕ່ຄຳວ່າມິດໄມຕີທີ່ດີ, ມີແຕ່ຄຳວ່າມິດຕະພາບທີ່ດີລະຫວ່າງລາວກັບໄທເນາະພີ່ນ້ອງ. ແຫ່ງພະບາດສົມເດັດພະເຈົ້າຢູ່ຫົວມາເຢືອນລາວຢ່າງເປັນທາງການ, ບອກເລີຍວ່າມີແຕ່ຄຳວ່າມິດຕະພາບທີ່ດີຍິ່ງຂຶ້ນຕໍ່ໄປ ລະຫວ່າງປະຊາຊົນ ແລະກະປະເທດລາວກັບໄທເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ດຽວເຮົາໄປອ່ານຂໍ້ມູນກັນເນາະພີ່ນ້ອງ. ສາວຫຼ້າກະຂໍອະນຸຍາດອ່ານຂໍ້ມູນທີ່ຝັ່ງລາວເພິ່ນໄດ້ລົງໄວ້ເນາະພີ່ນ້ອງເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງໃຊ້ຄຳວ່າ ຖ້າຫາກວ່າສາວຫຼ້າເວົ້າຜິດ ຫຼືວ່າພາດພິງ ຫຼືວ່າລ່ວງເກີນ ສາວຫຼ້າກໍຕ້ອງຂໍໂທດ ຂໍອະໄພມາ ນະ ທີ່ນີ້ເດີ. ເນື່ອງຈາກວ່າສາວຫຼ້າບໍ່ໄດ້ມີເຈດຕະນາຊິລ່ວງເກີນເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ດຽວເຮົາໄປອ່ານໂພສຂອງລາວໂພສກັນເນາະພີ່ນ້ອງເນາະ. ພະບາດສົມເດັດພະວະຊິລະເກ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍພະລາຊິນີ ຈະສະເດັດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນວັນທີ 16 ເຖິງ 18 ມີນາຄົມ ປີ 2026 ຕາມຄຳເຊີນຂອງທ່ານ ທອງລຸນ ສີສຸລິດ ປະທານປະເທດລາວ. ການສະເດັດຢ້ຽມຢາມໃນຄັ້ງນີ້ມີເປົ້າໝາຍເພື່ອເສີມສ້າງ ແລະ ລັດແໜ້ນຄວາມສຳພັນມິດຕະພາບໄທລາວໃຫ້ແໜ້ນແຟ້ນຍິ່ງຂຶ້ນ, ພ້ອມທັງສົ່ງເສີມຄວາມເຂົ້າໃຈອັນດີລະຫວ່າງທັງສອງປະເທດ ໃນໂອກາດຄົບຮອບ 75 ປີ ການສະຖາປະນາຄວາມສຳພັນທາງການທູດໄທລາວ ວ່າຊັ້ນ. ນີ້ພີ່ນ້ອງ, ສາວຫຼ້າກະອ່ານພາສາລາວເດີພີ່ນ້ອງເດີ, ແຕ່ສາວຫຼ້າອອກເປັນນຳສຳນຽງພາສາໄທເນາະພີ່ນ້ອງເນາະ. ການອ່ານນີ້ກະບາງຄັ້ງສາວຫຼ້າກະສັບສົນເດ້ພີ່ນ້ອງ ກ່ຽວກັບພາສາເນາະ, ເພາະວ່າຕົວໜັງສືນະຄ້າຍກັນເນາະພີ່ນ້ອງເນາະ, ແລະ ສາວຫຼ້າກະອ່ານໄທໄດ້ຫັ້ນນະພີ່ນ້ອງ, ກໍເລີຍແບບອ່ານອອກເປັນພາສາໄທໄປເລີຍເນາະພີ່ນ້ອງ, ແຕ່ຄວາມຈິງເຂົາເຈົ້າຂຽນພາສາລາວເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງ, ການມາເຢືອນຂອງພະບາດສົມເດັດພະເຈົ້າຢູ່ຫົວກັບພະລາຊິນີຂອງປະເທດໄທຄັ້ງນີ້ ບອກເລີຍວ່າຄົນລາວຕື່ນເຕັ້ນ, ຄົນລາວດີໃຈເນາະພີ່ນ້ອງເນາະ. ບໍ່ແມ່ນຕັ້ງເວົ້າເດ້ພີ່ນ້ອງ, ໂຊລາກໍເປັນອີກຄົນໜຶ່ງທີ່ຮັກໃນມະຫາກະສັດຂອງປະເທດໄທເນາະ, ທີ່ຮັກໃນຄຳວ່າ ພະບາດສົມເດັດພະເຈົ້າຢູ່ຫົວຂອງປະເທດໄທນະພີ່ນ້ອງ. ບອກເລີຍວ່າເປັນສິ່ງທີ່ໜ້າຍິນດີ ປື້ມປີຕິເນາະພີ່ນ້ອງ. ແຮ່ງສາວຫຼ້າກະເປັນອີກຄົນໜຶ່ງທີ່ເຄີຍເຂົ້າໄປເຮັດງານຢູ່ໄທເນາະ, ເປັນອີກຄົນໜຶ່ງທີ່ເຄີຍເຂົ້າໄປເພິ່ງບາລະມີຂອງປະເທດໄທທຳມາຫາກິນຫັ້ນນະພີ່ນ້ອງ. ສາວຫຼ້າແຮ່ງມີຄວາມຮູ້ສຶກແບບຮັກເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ອັນນີ້ກະຄືສັນຍານທີ່ດີລະຫວ່າງຄົນສອງປະເທດເນາະພີ່ນ້ອງ, ໄທກັບລາວ. ບອກເລີຍວ່າແຮ່ງມີແຕ່ຄຳວ່າແໜ້ນແຟ້ນຂຶ້ນເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ດຽວເຮົາໄປສ່ອງຄອມເມັນຄົນລາວກັນເນາະ ວ່າຄົນລາວເຂົາເຈົ້າຊິມີຄວາມຮູ້ສຶກແບບໃດກ່ຽວກັບຂ່າວນີ້ຫັ້ນນະພີ່ນ້ອງ. ບອກເລີຍວ່າແຕ່ລະຄອມເມັນນີ້ແບບຊາບຊຶ້ງເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ດຽວສາວຫຼ້າຊິມາອ່ານຄອມເມັນໃຫ້ພີ່ນ້ອງເບິ່ງ. ສາວຫຼ້າກໍຊິອ່ານເປັນແຄ່ບາງສ່ວນເດີພີ່ນ້ອງ. ເຮົາມາເລີ່ມກັນທີ່ຄອມເມັນແລກກັນເລີຍເນາະພີ່ນ້ອງ. ຂໍໃຫ້ພະອົງຊົງພະຈະເລີນ ຂໍໃຫ້ພະອົງທັງສອງຊົງພະຈະເລີນ, ຍິນດີຕ້ອນຮັບສູ່ ສປປ ລາວ ນະຄະ. ຊົງພະຈະເລີນ, ປະເທດລາວຍິນດີຕ້ອນຮັບ. ຊົງພະຈະເລີນ, ຍິນດີຕ້ອນຮັບພະອົງ. ລັກພະອົງທັງສອງ, ຈົ່ງພະຈະເລີນຍິ່ງຍືນນານ. ຊົງພະຈະເລີນ, ສປປ ລາວ ຍິນດີຕ້ອນຮັບ. ຍິນດີຕ້ອນຮັບທ່ານເດີ. ຊົງພະຈະເລີນ, ສປປ ລາວ ຍິນດີຕ້ອນຮັບ. ຂໍພະອົງຊົງພະຈະເລີນຍິ່ງຍືນນານ. ສປປ ລາວ ຍິນດີຕ້ອນຮັບທັງສອງພະອົງດ້ວຍຄວາມຮັກແພງ ແລະ ສຸດດີໃຈ. ຍິນດີຕ້ອນຮັບພະອົງສູ່ ສປປ ລາວ. ຂໍພະອົງຊົງພະຈະເລີນຍິ່ງຍືນນານ. ຊົງພະຈະເລີນ, ສປປ ລາວ ຍິນດີຕ້ອນຮັບ. ຂໍໃຫ້ພະອົງຊົງພະຈະເລີນ. ຊົງພະຈະເລີນ, ສປປ ລາວ ຍິນດີຕ້ອນຮັບທ່ານ. ພະເທບກໍໄປເໝືອນກັນ, ເຫັນຂຶ້ນລົດໄຟຟ້າລາວຈີນ. ລັກພະອົງທັງສອງສຸດທີ່ສຸດໃນໂລກເລີຍ. ລັກພະອົງພະລາຊິນີສຸດທິດາ. ລັກພະລາຊິນີທີ່ສຸດໃນໂລກເນາະ. ອັນນີ້ກໍຄືຄອມເມັນຂອງພີ່ນ້ອງຊາວລາວ ທີ່ມີຄວາມຮູ້ສຶກຕໍ່ການມາເຢືອນຂອງພະບາດສົມເດັດພະເຈົ້າຢູ່ຫົວຂອງປະເທດໄທເນາະພີ່ນ້ອງເນາະ. ໃຊ້ຄຳວ່າທຸກຄົນຍິນດີຕ້ອນຮັບທັງສອງພະອົງສູ່ ສປປ ລາວ ເນາະພີ່ນ້ອງເນາະ. ຄວາມສຳພັນທີ່ດີນີ້ນະພີ່ນ້ອງ ມີຄວາມຮູ້ສຶກວ່າລາວກັບໄທອະ ແໜ້ນແຟ້ນຂຶ້ນກວ່າເກົ່າເນາະພີ່ນ້ອງເນາະ. ບອກເລີຍວ່າມາເຢືອນປະເທດລາວໃນຮອບ 34 ປີຂອງພະບາດສົມເດັດພະເຈົ້າຢູ່ຫົວຂອງປະເທດໄທເນາະ. ເມື່ອກ່ອນກະພະບາດສົມເດັດພະເຈົ້າຢູ່ຫົວ ຣ.9 ກະເຄີຍມາເຢືອນປະເທດລາວໄປແລ້ວເນາະພີ່ນ້ອງ. ບອກເລີຍວ່າສານສຳພັນທີ່ດີກັນແບບຕໍ່ເນື່ອງຫັ້ນນະພີ່ນ້ອງ. ຄວາມຮູ້ສຶກຂອງຄົນລາວນະພີ່ນ້ອງ ບອກເລີຍວ່າຮັກພະບາດສົມເດັດພະເຈົ້າຢູ່ຫົວຂອງປະເທດໄທທຸກພະອົງເນາະພີ່ນ້ອງ. ເພາະວ່າຫຍັງ? ເພາະວ່າທຸກພະອົງມີແຕ່ຄວາມຫວັງດີກັບປະເທດລາວເນາະພີ່ນ້ອງເນາະ, ມີແຕ່ມິດໄມຕີ ມີແຕ່ຄວາມຫ່ວງໃຍຫັ້ນນະພີ່ນ້ອງ ກ່ຽວກັບປະເທດລາວ. ເພິ່ນຄິດວ່າຄົນລາວອະ ກໍຄືລູກຫຼານຂອງເພິ່ນນະພີ່ນ້ອງ. ເພິ່ນມີແຕ່ນຳຄວາມຈະເລີນ ມີແຕ່ນຳຄວາມດີມາສູ່ປະເທດລາວນະພີ່ນ້ອງ, ມາສູ່ຄົນລາວນະພີ່ນ້ອງ. ບອກເລີຍວ່າຄົນລາວຊາບຊຶ້ງ, ຄົນລາວດີໃຈນະພີ່ນ້ອງ. ສາວຫຼ້າກໍເປັນອີກຄົນໜຶ່ງທີ່ມີຄວາມຮູ້ສຶກວ່າສາວຫຼ້າດີໃຈນະພີ່ນ້ອງ. ໄດ້ເຫັນຂ່າວນີ້ບອກເລີຍວ່າບໍ່ຈັກຊິເວົ້າຈັ່ງໃດຫັ້ນນະພີ່ນ້ອງ, ແບບວ່າມັນຄືສັນຍານທີ່ດີຫັ້ນນະພີ່ນ້ອງ ລະຫວ່າງລາວກັບໄທເນາະ, ຄືສັນຍານທີ່ດີ ຄືມິດໄມຕີທີ່ດີຫັ້ນນະພີ່ນ້ອງ. ໃຊ້ຄຳວ່າລາວກັບໄທເນີ້ຍ ຕັດກັນບໍ່ຂາດເນາະພີ່ນ້ອງ. ຢາກຄືວ່າເຮົາມີພໍ່ຫຼວງຄົນດຽວກັນນີ້ແຫຼະພີ່ນ້ອງ. ສາວຫຼ້າມີຄວາມຮູ້ສຶກແບບນັ້ນເດ້ ກ່ຽວກັບເລື່ອງລາວແບບນີ້ຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ, ອັນນີ້ກະຄືຄວາມຮູ້ສຶກຂອງຄົນລາວທີ່ມີຕໍ່ພະບາດສົມເດັດພະເຈົ້າຢູ່ຫົວຂອງປະເທດໄທເນາະພີ່ນ້ອງ. ທຸກຄົນໃຊ້ຄຳວ່າ ຂໍໃຫ້ພະອົງຊົງພະຈະເລີນ, ຂໍໃຫ້ພະອົງຊົງພະຈະເລີນ, ຍິນດີຕ້ອນຮັບສູ່ປະເທດລາວ, ສປປ ລາວ ຍິນດີຕ້ອນຮັບສອງພະອົງ ວ່າຊັ້ນ. ບອກເລີຍວ່າເຫັນແລ້ວ ແລ້ວກະດີໃຈເນາະພີ່ນ້ອງເນາະ. ຄຳວ່າມາເຢືອນປະເທດລາວຄັ້ງນີ້ ບອກເລີຍວ່າມີແຕ່ມິດຕະພາບທີ່ດີ ມີແຕ່ນຳຄວາມດີມາສູ່ປະເທດລາວ, ສານສຳພັນ ຄວາມສຳພັນລະຫວ່າງຄົນສອງປະເທດໃຫ້ແໜ້ນແຟ້ນຂຶ້ນກວ່າເກົ່າຫັ້ນນະພີ່ນ້ອງ. ບອກເລີຍວ່າຄົນລາວຮັກ ແລະກະເຄົາລົບພະບາດສົມເດັດພະເຈົ້າຢູ່ຫົວ ແລະກະພະລາຊິນີຂອງປະເທດໄທ ຄືກັບເປັນພະບາດສົມເດັດພະເຈົ້າຢູ່ຫົວ ເປັນພະລາຊິນີຂອງຄົນລາວຄືກັນຫັ້ນນະພີ່ນ້ອງ. ບໍ່ຈັກຊິວ່າເນາະພີ່ນ້ອງ, ປຶ້ມປີຕິເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ອັນນີ້ກະຄືມິດໄມຕີທີ່ດີ, ຄືມິດຕະພາບທີ່ດີ, ຄືຄວາມສຳພັນທີ່ດີລະຫວ່າງລາວກັບໄທເນາະພີ່ນ້ອງ. ນັບມື້ນັບຊິແໜ້ນແຟ້ນກວ່າເກົ່າເນາະພີ່ນ້ອງເນາະ. ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.